ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນນະ. ມື້ນີ້ກໍມາພົບກັບບ່າວເອຄົນບ້ານນອກຄືເກົ່າ. ມື້ນີ້ບ່າວເອຊິມາຣີວິວຕຳສົ້ມພີ່ນ້ອງ ຕຳໝາກຫຸ່ງ ກັບຕຳເຂົ້າປຸ້ນພີ່ນ້ອງ. ທາງເຊຟເພິ່ນກໍມາແຕ່ບ້ານກະປືພຸ້ນເດີພີ່ນ້ອງເດີ. ເນາະພີ່ນ້ອງ. ໄລສົດເດ້. ນີ້ໝາກຫຸ່ງ ພາສາໄທໝາກຫຸ່ງມັນວ່າອີ່ສັງ? ມະລະກໍ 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 ມະລະກໍກ້ວຍສຸກພີ່ນ້ອງ. ມະລະກໍ ຕຳມະລະກໍ. ຂອບໃຈແມ່. ຈ້າງເຊຟມາໂດຍສະເພາະ ມາແຕ່ບ້ານກະປືພຸ້ນເດີພີ່ນ້ອງ. ເຊຟກະທະທອງພີ່ນ້ອງ ບໍ່ແມ່ນກະທະເຫຼັກ. ມາແຕ່ບ້ານກະປື ຕຳສົ້ມມາໃຫ້ ຕຳສົ້ມໃຫ້ກິນພີ່ນ້ອງ. ນີ້ເຫັນບໍ່? ໂອ້ ຄືຊິຄັກເນາະ. ມີໝາກເລັ່ນ ມີຜັກອີ່ກູ່ ຜັກ ໝາກເຜັດ ໝາກນາວ. ບໍ່ມີແນວຂຸດ. ໝາກຫຸ່ງກໍພໍດີພີ່ນ້ອງເອີຍ ມະລະກໍນີ້ກຳລັງເຫີມດີ. ເຂົ້າປຸ້ນພີ່ນ້ອງ ຂະໜົມຈີນ ພາສາທາງເພື່ອນບ້ານ ພາສາໄທວ່າຂະໜົມຈີນ ພາສາລາວເອີ້ນເຂົ້າປຸ້ນ ໃສ່ເຂົ້າປຸ້ນນຳ. ເດີພີ່ນ້ອງເອີຍ ມາເບິ່ງນຳກັນເດີ. ເຕີມຖ່ານຕົວນີ້ນະ. ຮະ? ເຕີມຖ່ານດ້ວຍ. ຄືບໍ່ອັນນັ້ນ ເອົາໃນໂຄດ ບໍ່ມີໃນໂຄດ ບໍ່ມີ. ຂ້ອຍກໍຊິຂາດນຳໝູ່ອີກແລ້ວ ຕຳບັກຫຸ່ງ ມື້ອື່ນສົ່ງເຂົ້າໂຮງໝໍອີກ. ເຂົາສຸກສາລາ ເຂົາອັນນັ້ນເດ້ ແມ່ນ. ສຳບາຍ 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 ຈົບ ກູບໍ່ໄດ້ເຮັດກິນດົນ. ໃຫ້ມຶງເຂົ້າຊິຫຼິ້ນໄທກໍ ເຂົ້າແທນກູ ກູຊິຫຼິ້ນ ກູມັກຫຼິ້ນເຂົາແຮງ ຕາຍແຈກບໍ່ໄດ້ໃຜ. ເພິ່ນກໍມານັ່ງກິນທີ່ກະບອກ ພວກທີ່ຫາ ມາພີ້ ມາພີ້ ຫຍັງ ກິນນະ ກໍມາພີ້ ມາກິນກັນ ກິນໄດ້ເບິດມາ ຕອນນີ້ກິນກ່ອນ ອັນນີ້ອະ. ກຳລັງກິນໝາກມ່ວງພີ່ນ້ອງ. ເອົາເບິ່ງນິດ ຖ່າຍນີ້ຍັດເຂົ້າປາກນີ້. ເອົານິດ ມາເດີພີ່ນ້ອງເດີ. ໂອ້ ຄັກໆໆໆໆ ໝາກມ່ວງພີ່ນ້ອງ. ເອົາເລິກໆ. ແຈ່ວຊະ. ຢ່າຕ້ອງໄປຊິກິນຜູ້ດຽວ. ນີ້ ນີ້ ເອົາຈ້າ ເອົາຈ້າ. ຕົ້ມໝາກມ່ວງ. ມາເດີພີ່ນ້ອງເດີ. ມາເຜັດແທ້ວະ. ຫຼັງຈາກກິນສົ້ມແລ້ວກໍມາກິນເຂົ້າຕໍ່ພີ່ນ້ອງ ທານເຂົ້າຕໍ່ພີ່ນ້ອງ. ກໍບ້າອັນນີ້ເພງ. ມື້ນີ້ກໍຖືວ່າທຳງານສາມັກຄີພີ່ນ້ອງ ກ່ຽວເຂົ້ານາປັງ ພີ່ນ້ອງມາຊ່ວຍ ມາແຕ່ບ້ານກະປືພີ່ນ້ອງເອີຍ. ໄດ້ຕິບເຂົ້າບໍ່ແງມ? ມາເດີ ມາເດີ ກິນເຂົ້າເດີ. ບໍ່ແງມ ຊັ້ນຫິວປານໃດ ມາເດີ ມາກິນເຂົ້ານຳກັນເດີພີ່ນ້ອງເດີ. ໃຊ້ປາກ ມັນບໍ່ມີ ບໍ່ຂະຫຍັນງ່າຍ. ກິນເຂົ້າສາມັກຄີພີ່ນ້ອງເອີຍ. ເຈົ້າເດີ ເຈົ້າເດີ. ກິນເຂົ້າບ່າຍພີ່ນ້ອງ ມາເດີ ມາເດີ. ເຂົ້າໜ້ອຍໜຶ່ງ ຊິໃຫ້ລູກສາວເຂົາ. ອ້າວ ອ້າວ ກິນເຂົ້າແລ້ວກໍຊິພັກຜ່ອນພີ່ນ້ອງ ສຽງ ແລ້ວກໍຊິລົງທຳງານຕໍ່. ກິນກ່ອນ ເອີ ໄມ່ໃຫ້ກິນດອກນະ. ໂອ້ຍ ດຽວ ເອົາ ເອົາຖົ່ວ ມາ ມາພີ່ນ້ອງ ມາກິນເຂົ້ານຳກັນພີ່ນ້ອງ. ຫຼັງຈາກທີ່ວ່າກິນສົ້ມ ພັກຜ່ອນ ແລ້ວກໍກິນເຂົ້າກິນນ້ຳແລ້ວເນາະພີ່ນ້ອງເນາະ ບ່າວແອກໍຊິໄດ້ພັກຜ່ອນພີ່ນ້ອງ ແລ້ວກໍບ່າວແອກໍຊິໄດ້ຈົບຄລິບພຽງເທົ່ານີ້ເນາະພີ່ນ້ອງເນາະ ແລ້ວກໍຂໍຂອບອົກຂອບໃຈພີ່ນ້ອງ FC ທີ່ວ່າຕິດຕາມບ່າວແອ ແລະໃຫ້ກຳລັງໃຈບ່າວແອມາຕະຫຼອດເນາະພີ່ນ້ອງເນາະ ຂໍຂອບໃຈເດີພີ່ນ້ອງເດີ. 5 ໂມງຍັງໝູ່ປາດໝູ່ເອງຍັງຫາ.